ປຶງ ປາປຶງຫູດຳ. ໂອ້ຍ ເອົາໄປເຮັດແຈ່ວຮອດ ລາບຫົດ ຕົ້ມສົ້ມ ນີ້ໃນຖົງອັນນີ້ເຫັນບໍ່? ເຫັນບໍ່? ໂຄດແຊບເນາະ. ສາຍຂ້ອຍພັນກໍແມ່ນປາເພຍເດີພີ່ນ້ອງເດີ. ໂຕນັ້ນກໍເປັນປາແກ່ ມີປາແກ່ ປາປຶງ. ປາໜູນີ້ເອົາບໍ່? ປາໜູ ປາຍອດນ້ຳຂຽວ ປາຍອດນ້ຳຂຽວ ແລ້ວກໍປາສະຫວາຍ ປາສະຫວາຍກໍມີ. ປາເຄິງ ປາເພຍ ປາວາ ປາເອິນ ມີທຸກປະເພດປາ. ຕາສະອອນນີ້ພີ່ນ້ອງ ແຄມທ່າບ້ານນາກະສັງເຮົານີ້ແຫຼະ. ອັນນີ້ເຂົາໄຫຼມາຈາກແມ່ນ້ຳບ້ານເຮົານີ້. ອັນນີ້ແຫຼະເພິ່ນວ່າລາວໃຕ້ອຸດົມສົມບູນ ເຕັມໄປດ້ວຍເຂົ້າປາອາຫານ ເຂົ້າໃນນ້ຳ ປາໃນນ້ຳ. ເພິ່ນວ່າຄ້າງໝໍ້ໄວ້ ປາເຕັ້ນໃສ່. ຜູ້ໃດມາທ່ຽວທາງໃຕ້ນີ້ ບໍ່ໄດ້ກິນປາສ້ອຍ ກ້ອຍປາພອນນີ້ ສະແດງວ່າຜູ້ນັ້ນມາບໍ່ຮອດ. ຂອງປາ ຂອງປາ ປາ ມີແຕ່ປາສົດໆໃໝ່ໆ. ຍາມແລງມາກະພີ່ນ້ອງເຮົາ ທັງເກາະທັງດອນ ເພິ່ນກະໄປຫາຕຶກແຫໃສ່ມອງຕາມວິຖີເນາະ ຂອງຄົນຊາວເກາະຊາວດອນ. ເພິ່ນໄດ້ມາແລ້ວ ຍາມມື້ເຊົ້າເພິ່ນກະເອົາມາຂາຍໃຫ້ພໍ່ຄ້າທາງບ້ານນາກະສັງເພິ່ນຮັບຊື້ ຢູ່ໃນສະຖານທີ່ແຫ່ງນີ້. ພີ່ນ້ອງເຮົາມາຫຼິ້ນມາທ່ຽວ ເຮົາມາທ່ຽວນ້ຳຕົກດີຈີ ມາທ່ຽວຄອນພະເພັງ ມາພັກຜ່ອນຢ່ອນກາຍຍາມມື້ເຊົ້າ. ກ່ອນຈະກັບກໍແວະເຂົ້າມາຊື້ປາຕິດໄມ້ຕິດມືເອົາມາກິນເດີພີ່ນ້ອງເດີ. ມີຂາຍທຸກມື້ ມີຂາຍທຸກວັນ ເລີ່ມຕັ້ງແຕ່ 6 ໂມງເຊົ້າເນາະ ຈົນຮອດ 9 ໂມງເຊົ້າ. ປາສົດໆໃໝ່ໆ ໄດ້ມາຈາກແມ່ນ້ຳຂອງ ແມ່ນ້ຳຈືດບ້ານເຮົາ ບໍ່ແມ່ນປາລ້ຽງເດີ ແລ້ວກໍບໍ່ແມ່ນປາທະເລ. ໂອ້ຍ ເປັນຕາສະອອນເດ້ ຢາກໄດ້ໄປທ່ຽວຮອດກິນເດ້ພີ່ນ້ອງເອີຍ. ມາຫຼິ້ນມາທ່ຽວ ມາພັກຜ່ອນຢ່ອນກາຍເນາະ ມາທ່ຽວນ້ຳຕົກດີຜີ ມາທ່ຽວຄອນພະເພັງ. ຍາມມື້ເຊົ້າມາກໍແວະມາທາງບ້ານນາກະສັງນີ້ ມາເອົາປາຕິດໄມ້ຕິດມືເມືອຕ້ອນພີ່ຕ້ອນນ້ອງ ທາງນະຄອນຫຼວງວຽງຈັນ ສະຫວັນ ປາກເຊ. ນີ້ກໍເປັນປາກົດແດງ.